ເຈົ້າ ກໍມີ ອັນນີ້ກໍຂໍປະກາດຂ່າວເນາະ ສື່ສານເຖິງທັງພີ່ທັງນ້ອງ ອອກຕົນຍາດໂຍມບ້ານເມືອງ ແຂກຜູ້ໄກໄທທາງອື່ນທີ່ໄດ້ມາຮ່ວມ ຫຼືວ່າແຂກກັບບ້ານກັບເຮືອນເນາະ ແລະ ມື້ນີ້ໄດ້ມີໂຮງທານໄອຕິມຈາກ USA ເນາະ ເປັນຈຳນວນ 300 ໂດລາເນາະ ມູນລະຄ່າຂອງໄອສະຄຣີມ ຫຼືວ່າໄອຕິມເນາະ ອັນນີ້ກໍເປັນເຈົ້າພາບເຈົ້າສັດທາ ເຊິ່ງມີເຈົ້າພາບດັ່ງນີ້ ໜຶ່ງ ແມ່ນທ່ານມິສເຕີສົມບູນເນາະ ຈາກ USA ໜຶ່ງທ່ານເນາະ ແລ້ວກະຜູ້ທີສອງ ກໍແມ່ນທ່ານມິສເຕີນ້ອຍ ຈາກ USA ເນາະ ອັນນີ້ກໍຜູ້ທີສອງເປັນປະທານຂອງໂຮງທານເນາະ ແລະ ຜູ້ທີສາມກໍຄືຄຸນແມ່ວິໄລເນາະ ອັນນີ້ກໍຄືຂວັນໃຈຂອງບ້ານສີສະຫວ່າງ ໄດ້ຄຸນແມ່ວິໄລນີ້ນຳໜ້າພາທາງຢູ່ຕະຫຼອດຕະຫຼອດເນາະ. ລອບນີ້ເພິ່ນມາເປັນເຈົ້າພາບໂຮງທານເນາະ ລ້ຽງເຫຼືອເກືອອີ່ມໃຫ້ບ້ານໃຫ້ເມືອງ ໃຫ້ແຂກຜູ້ທີ່ມີກຽດມາຮ່ວມໃນງານ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຄຸນແມ່ວິໄລພ້ອມດ້ວຍທີມງານເນາະ. ທີ່ຫຼັກໆທີ່ຜູ້ຂ້າຈຳໄດ້ນີ້ກໍຄືມີມິສເຕີສົມບູນນີ້ແຫຼະ ເພິ່ນໄດ້ມາຮ່ວມພາເຂົ້າກັບເພິ່ນແລ້ວ ແລ້ວກໍຄຸນແມ່ວິໄລເນາະ ຫຼາຍຄັ້ງທີ່ໄດ້ຮ່ວມພາເຂົ້າສາມັກຄີ ສາທຸບຸນ ຂໍໃຫ້ບຸນຄ້ຳນຳສູ່ເດີ ຄຸນແມ່ວິໄລເດີ ພ້ອມດ້ວຍທີມງານເນາະ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດເດີ ຄຸນແມ່ວິໄລເນາະ. ປາກົດຢູ່ໃນເມືອງຄົນຢ່າທຸກຈົນ ເງິນໃຊ້ແພສະໄບ ຫຼື ສ້ອຍນິນພອຍຫ້ອຍສັງ ເຈົ້າປາດຖະໜາຢາກໄດ້ຫຍັງ ຂໍໃຫ້ໄດ້ດັ່ງເວົ້າ ສົມໃຈເຈົ້າປາດຖະໜາເດີ ຄຸນແມ່ວິໄລເດີ ມີອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເນາະ. ແລ້ວກໍພິເສດ ພິເສດກໍຄືນ້ອງ ຕອນນັ້ນ ທີມງານນ້ອງແວວຄຳເນາະ ມາເປັນສະພານໃຫ້ແກ່ຄຸນແມ່ວິໄລເນາະ ເປັນສະພານບຸນ. ມື້ນີ້ແມ່ນໄດ້ຈັດເປັນທີມງານ ມີສະກິນເສື້ອມາເປັນທີມງານໂຮງທານຂອງແມ່ວິໄລເນາະ. ກະສາທຸບຸນລູກຫຼານເນາະ ຜູ້ທີ່ອອກເຫື່ອອອກແຮງ ກະຂໍໃຫ້ຢູ່ດີມີແຮງເດີ ລູກຫຼານເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ຊື່ວ່າໂພຍໄພຫຍັງບໍ່ໃຫ້ມີມາຕ້ອງ ຂໍໃຫ້ເງິນທອງລົ້ນເຕັມຖົງລົ້ນໄຖ ຂໍໃຫ້ເຈົ້ານີ້ໄດ້ເງິນໃຊ້ບໍ່ຂາດຖົງເດີນາງເດີ ມີອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ສາທຸ. ຕອນນີ້ເຮົາກຳລັງຕັກຊິໄປຖວາຍໃຫ້ຄູບາເນາະພີ່ນ້ອງ. ເຈ້ວອນ ຂໍອະນຸຍາດຊິມກ່ອນ. ສະບາຍດີພີ່ນ້ອງ. ອົດບໍ່ໄດ້ ຮ້ອນແຮງ. ຊິມກ່ອນເພື່ອມັນແຊບບໍ່ແຊບ. ບູ້ຍ ມີຕັ້ງຫຼາຍທາງ ມັນມາບຽດໝູ່. ອ້າວ ມີບ່ອນວ່າງ. ຂຶ້ນມາທີຫຼັງ ຂຶ້ນມາເລງເດີ. ເຈົ້ານັ້ນມາທີຫຼັງ ໄປກິນເຂົ້າຍັງ 3 ຊົ່ວໂມງຍັງບໍ່ມາ. ໝູ່ມາແຕ່ເຫິງ ເມື່ອກະຍ່າງເພື່ອມາເມື່ອກີ້. ໂອ້ຍ ເບິ່ງແດ່ ອັນສາວ ອັນຄຸນຄູນັ້ນຂ້ອຍ ພີ່ນ້ອງເອີຍ ໃສ່ເສື້ອທີມ ແຕ່ວ່າໃສ່ເສື້ອປິດໄວ້ເດີພີ່ນ້ອງ ຢ້ານດຳສົງໄສ. ມັນລົບນະເຈົ້າ ເຈົ້າວ່າຢູ່ຊິ ມັນເປັນຖ້ວຍ ຫຼືວ່າມັນເປັນບາງອັນບໍ່ ອັນນີ້ມັນຄື ເອົາເປັນຖ້ວຍນະ ມັນຕີລັງກາ. ໂອ້ຍ ຖ້ວຍຈັກຊິໄປໃຫ້ເພິ່ນກິນແນວໃດ. ເອົາໃຫ້ແຕ່ເພິ່ນກິນກັນແລ້ວ ຈັກອົງເຮີ້ຍ. ຢູ່ຮ້ານກະຊັ້ນລະສາມອົງ. ແລ້ວກໍມີທາງສັດທາໂຮງທານ ເປັນເຈົ້າພາບເຈົ້າສັດທາໂຮງທານໄອຕິມ ໄປແຈກຈ່າຍໃຫ້ຍາຄູ ແລ້ວຂ້ອຍກໍຊິຖ່າຍຄລິບໄປເລີຍ. ຕັກນຳແມ່ ຕັກນຳກັນ ມັນຍັງບໍ່ລະລາຍ. ມັນຈັ່ງນານເປື່ອຍເນາະ. ເອົາ ຕັກ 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 ບໍ່ ຖັງດຽວກັນກ່ອນເດ້ ໃນຖົງຢາງນະ. ໄອຕິມເນາະ ສາທຸອະນຸໂມທະນາ. ຕັກໄອຕິມບໍ່ເປັນ. ແລ້ວກໍຜູ້ທີສອງກໍມີທາງ ເບິ່ງພີ່ນ້ອງ ຕັກໄອຕິມບໍ່ເປັນປານໃດໆ ພີ່ນ້ອງເອີຍ ຊິເອົາໄປຖວາຍຄູບາເອີຍ ກໍດຽວວ່າໃຜມາແຕ່ໃສ. ສີງາມໆແດ່ໄດ໋ໂຕນີ້. ເອົາບ່ວງມາຍາຍ ບ່ວງຄືມາໃຫຍ່ແທ້ນີ້. ບໍ່ໃຫຍ່ດອກ. ສັກໃສ່ ສັກໃສ່. ຂໍຂອບອົກຂອບໃຈເນາະ ນຳທີມງານມັກມ່ວນເບິດທຸກທ່ານທຸກຄົນເນາະ. ອ້າວ ທັກທາຍກ້ອງແດ່ ທີມງານແຕ່ລະຄົນ. ທີມງານສີຊົມພູ ທີມງານສີຊົມພູ. ສະບາຍດີພີ່ນ້ອງ. ເຈ້ອ່ອນກຳລັງຕັກໄອຕິມຕອນນີ້ກັບຫົວໜ້າສຸກສາລາ ທ່ານໝໍດວງຕາ. ເອົາດີໆເດີທ່ານໝໍດວງຕາເອີຍ ມັນວົກໂພດ ເອົາອີກຄັ້ງ. ແລ້ວແຫຼະ ວ ບໍ່ເອົາລູກເອົາຜົວມາຕັດຊ່ອຍ. ໂອ້ຍ ໄອຕິມເຮົາໜ້າຮັບປະທານໄດ໋ພີ່ນ້ອງເອີຍ. ຄັນຢາກໃຫ້ມັນກິ້ງນະ ຢ່າກົດລົງແຮງ ມັນຈັ່ງຊິກິ້ງຂະລຸມ ຂະລຸມ ຂະລຸມ. ໄອ້ຕຸງ ເຈົ້າຜູ້ຊາຍນະ ຕອນເປີດໂຮງທານນະ ເຈົ້າຕຽມມາຕັກເດີ. ເຈົ້າຕຽມມາຕັກຊ່ອຍກັນຜູ້ຊາຍນະ ເຈົ້າກົດ. ອັນຢ້ານຕັກບໍ່ທັນນະ. ຮະ? ບໍ່ມີຍ້າຍໄກເດີ. ເຕັມກະໂຕກ່ອນເຮີ້ຍ. ອັນນັ້ນມັນຊິຕັກບໍ່ທັນ. ເຈົ້າຢາກໃຫ້ທັນນະ ມັນຊິຕັກບໍ່ທັນ. ແຕ່ຄົນມັນກໍບໍ່ຫຼາຍເທົ່າໃດດອກ. ຕັກພ້ອມກັນສອງຖັງໂລດ ກະປະໄວ້ກ່ອນ. ໄອ້ຕຸ້ງຍົກໄປ. ເອົາມາ ອັນນີ້ຊິເອົານຳຫຼັງ ມາ ເອົາເບິ່ງໃສ່ເພ. ດຽວຄັນມັນພໍແລ້ວເຮົາກະໄປ ແຈກເລີຍ. ໂອ້ຍ ມັນບໍ່ໄດ້ເດ້ເຮີ້ຍ. ໄດ້ແຕ່ສີ່ອົງຢູ່. ໄປ ຂຶ້ນເທິງຊະກ່ອນ. ຕອນນີ້ເຮົາກຳລັງຊິໄປແຈກໄອຕິມພີ່ນ້ອງເອີຍ. ຜູ້ໃດກໍບໍ່ຢາກລົງມາເນາະ ກິນເຂົ້າຈີ່ ກິນນົມຕັ້ງແຕ່ເຊົ້າ ກໍລົງເລີຍ. ເອົາ ເປັນຂອງຝາກມາແຕ່ວຽງ ອາຈານແລນ ອາຈານທອງທິບເພິ່ນ. ເອົາ ມີນາງກະແລມເນາະ ນາງເຈົ້າພາບທາງໂຮງຮຽນເນາະ ໂຮງຮຽນດີ. ເອົາເຂົ້າໄປເລີຍ ເອົາໄປເລີຍ. ເອົາ ເຊີນ ເຈົ້າຖວາຍແລ້ວເນາະ ເອົາ ສະເອົາເຂົ້າໄປໜ່ອຍເຈົ້າ. ເອົາ ເອົາມາ ເອົາ ເຊີນໃຫ້ພອນພ້ອມກັນ. ສາທຸ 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 ອັນນີ້ກະແລ້ວຂອງເຈົ້າພາບ. ປ້າ ຢາດນ້ຳແດ່ເດີປ້າ. ສົມບູນແມ່ນບໍ່ ແລ້ວກໍປ້າວິໄລ ແລ້ວກໍໄປອີກ ລຸງນ້ອຍ ລຸງນ້ອຍເນາະ. ເອົາ ຮັບພອນເດີ. ຮັບພອນເດີ ພະກະແລ້ວ ເພາະວ່າ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທຸກຂະປັດຕາ ຈະ ນິລຸດທາ ພະຍາປັດຕາ ຈະ ນິໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເຫຫິ ສຳປະທັງ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ. ສາທຸ. ຄູບາອາຈານເພິ່ນສັນໄອຕິມໄດ້ບໍ່? ມອງໄປລູກອ່ອນ. ໂດຍ ມອງໄມ່ອອກ. ສິລິກະ ຕາມດ້ວຍ ແຊບ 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 ບໍ່ໄດ້ ແຊບ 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 ໂດຍ ບໍ່ໄດ້ເສກເທດເຊີນພະເວດ. ແຊບ ແຊບ ຂອບໃຈເດີ ຂອບໃຈເດີ ຕາມທີ່ຂອງປະເພນີ ພວກເຮົາກໍທີ່ ເດີ ບໍ່ລຸງອ່ອນເດີ ກໍໂມທະນາບຸນ ໂມທະນາດ້ວຍບຸນກຸສົນນຳ. ປະກາດເປີດໂຮງທານເລີຍບາດນີ້. ມາເລີຍ ມາເລີຍ. ໂອ້ ໂດຍ ໂດຍ ແລ້ວ ແກ້ວແກ່ນສັດທາດີເນາະ ແມ່ແຫຼ ສີວິໄລເນາະ ກໍບໍ່ອື່ນບໍ່ໄກເນາະ ພີ່ນ້ອງບ້ານເຮົາ ກໍເປັນຜູ້ຍາມໃດເພິ່ນກໍມາຊ່ວຍເຫຼືອເກື້ອກູນແລ້ວ ແລ້ວກໍພໍ່ແມ່ຢູ່ທາງຫ່ວງໆພີ້. ໄປກິນແມ່ ໄປກິນໄອສະຄຣີມນະ ໄປກິນນະແມ່ ໄປກິນແລ້ວມາເປັນມືກ້ອງໃຫ້ແດ່. ອັນນີ້ຄັ້ງທີ 11 12 ເນາະ ຄັ້ງທີ 12. ອັນຜູ້ຈົກອັນນັ້ນກະ ຄັ້ງທີ 12 ເດີ ແມ່ໃຫຍ່ເດີ ຟັງເອົາເດີ ຊື່ ຕອນນີ້ໂຮງທານເຮົາເປີດແລ້ວບາດນີ້ ຫຼັງຈາກຖວາຍໃຫ້ຄູບາອາຈານ ເດີ ແມ່ໃຫຍ່ເດີ ແລ້ວ ນົກນອຟ້າມາພໍພົບກັນ ໃນດວງ ໃນວົງກວ້າງ ເຂົາວົງລະວັງເວ ຊົມໃຈອົດກັ້ນຄວາມດີໄວ້ບໍ່ຢູ່ເດີ. ພີ່ນ້ອງ ຄົນຫຼາຍ ຕໍ່ກັນ ຄາວກັນນັ້ນ ຄຳມ່ວນໝູ່ເສນາ ເທທວງທອງຍາວ ລຸ່ມນ້ຳເຈົ້າ ພໍຫາຍໂສກ ວັນເທົາຄວາມໂສກ ຫົກແຈ່ມເຈົ້າ ອະໄພໃຫ້ແກ່ກັນ ໂທດຕໍ່ຂ້າພະພໍ່ຍອມຜິດ ພາໄມຕີຕໍ່ຕະເອົາໄວ້ ແລ້ວຈຶ່ງໄດ້ເຊີນຊວນອົງພະເວດ ໃຫ້ລາເພດສະຫງວນໄວ້ ໃຫ້ຄືນເຂົ້າສູ່ນະຄອນ. ໃນຕອນນີ້ເປັນຕອນຫາຍໂສກ ໃຜຜູ້ມີໂຊກໄດ້ບູຊາໄວ້ແມ່ນດີແທ້ແລ້ວ ຢູ່ທີ່ນີ້ເດີ ແມ່ນເດີ ສາທຸ. ເຈົ້າເນາະ ຕັດບໍ່ທັນບາດນີ້ພີ່ນ້ອງເອີຍ ເຕັມເບິດພີ່ນ້ອງເອີຍ ຈັກຊິໃຫ້ຄົນໃດຕັດກໍບໍ່ທັນ. ຄົນບາງຢ່າງໄປລັງມາໂຮມເຈົ້າເດີແມ່ເດີ ວັດສີວິໄລເນາະ ໃຫ້ມີສຸຂະພາບແຂງແຮງ ອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນເນາະ. ກະຕາມາອີກແລ້ວ ແກ້ວແກ່ນສະພາດີ ມັນກໍມີທັງທ່ານຄູບາ ອັນ ໂຮງຮຽນຢູ່ບ້ານຫ້ວຍຄໍ້ ຄືຊິແມ່ນ ຜອ ໂຮງຮຽນປະຖົມສົມບູນບ້ານຫ້ວຍຄໍ້ ບ້ານຫາດຈະເລີນຄຳເນາະ ບ້ານເພິ່ນກໍຕັ້ງໃໝ່ຢູ່ໃໝ່ ຕັດໄອຕິມບໍ່ທັນ ບ້ານຫາດຈະເລີນຄຳ ຊາຍເຂົ້າມາພີ້ ຄັນຢາກໄດ້ນະ ເມືອງທ່າປາງທອງ ຄືຊິແມ່ນເນາະ ຫຼືວ່າເມືອງສົມພອນເນາະ. ໂດຍ ໂອ້ຍ ຍັງຂຶ້ນມາຮອດພີ້ເນາະ ໄກຂະໜາດເນາະ. ອ້າວ ແມ່ໃຫຍ່ ຢູ່ ບໍ່ຍາກ ເພາະນ້ຳມັນຊິບໍ່ລິດ. ອ້າວ ຢ່ານ້ອຍອ້າຍຕັ້ງເຮົາກໍເປັນລູກໃນບ້ານວັດ ແລ້ວຂ່າວຫຼາຍເຫຍຊະ ໂອ້ຍ ເປັນອີ່ພໍ່ຄົນ ເປັນ ຜອ ໂຮງຮຽນ ຢູ່ທາງບ້ານຫາດຈະເລີນຄຳເນາະ. ຖ້າມາມີປັດໄຈພ້ອມດ້ວຍຄອບຄົວ ກໍມີປັດໄຈຢູ່ 200,000 ກີບ 200,000 ກີບເນາະ ທ່ານຜູ້ ດູດເຂົ້າມາເລີຍບາດນີ້ພີ່ນ້ອງເອີຍ. ເຈົ້າ ຂໍໃຫ້ບຸນຄຳນຳຢູ່ເດີ ທ່ານຜູ້ຕັ້ງເດີ ປີນີ້ເຈົ້າໃຫ້ເພໃຫ້ມັນ ເອົາໃຫ້ຫຼານ ເອົາໃຫ້ຫຼານກ່ອນເດີ ທາງຫຼັງ ສະຍິບ ໃຫ້ທາງຫຼັງ ເບຍບໍ່ເບຍ ໃຫ້ ເຈົ້າ ຂໍເຈົ້າໃຫ້ລົງທຶນໃນສາງ ໃຫ້ເຈົ້າໄປຂາຍເອົາເງິນມາຝາກທະນາຄານທຸກປີ ທຸກປີ. ເອົາແດ່ແມ່ ເອົາແດ່ແມ່ ທຸກຄົນນຳສູ່ເນາະ. ແລະກໍຕິດຕາມມາອີກແລ້ວ ແກ້ວແກ່ນສະຖານີເນາະ ກໍມີທັງພໍ່ຈິກເນາະ ຄືຊິແມ່ນພໍ່ພະອາຈານຕິກ ເອົາມາໃຫ້ບັກຫຳເບຍກ່ອນແປັບໜຶ່ງ ເບຍ ເອົາເບຍ ເອົາເລີຍ ແຈກເຕັມທີ່ເລີຍ ຜູ້ໃດບໍ່ອີ່ມເຂົ້າມາໃໝ່ ຜູ້ໃດໄດ້ແລ້ວອອກໄປ ບໍ່ອີ່ມເຂົ້າມາໃໝ່. ເບິ່ງມາທາງນັ້ນກ່ອນ ເກັບພາບທາງນັ້ນກ່ອນເດີ. ເງິນໃຫ້ໄຫຼນອງ ເງິນທອງໃຫ້ໄຫຼມາ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນ ແນວຕັກມັນໜ້ອຍໂພດເນາະ. ໂປດຢູ່ໃນເມືອງຄົນ ຢ່າທຸກຈົນເງິນໃຊ້ ສະບາຍຫຼືສ້ອຍ ເງິນຄອຍຫ້ອຍສັ່ງ ປາດຖະໜາເອົາຫຍັງຂໍໃຫ້ໄດ້ດັ່ງເວົ້າ ສົມໃຈເຈົ້າປາດຖະໜາເດີ ພໍ່ຕິກເດີ ໃຫ້ມີອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນ ສາທຸ. ກັບປະຊາສຳພັນຂ່າວປ່າວເຕືອນອີກເທື່ອໜຶ່ງເນາະ ຮັບແລ້ວເນາະ ຄັນຜູ້ໃດວ່າຢາກກິນຢາກຊີມ ຢາກເປັນສະພານບຸນ ເປັນຊ່ວຍບຸນຊ່ວຍກຸສົນນຳກັນ ກໍມາຮັບມາເອົາເດີເນາະ. ຕອນນີ້ເພິ່ນໄດ້ແຈກໄດ້ປ່ອຍແລ້ວ ຄັນຂ້ານ້ອຍຊິເວົ້າຫຼາຍກໍຄືຊິອາຍເພິ່ນ ແຈກມາທັງໂຕະພີ້ເດີ ໄດ້ຈັກກິນເລີຍ. ອາດຕະມາກໍຢາກລອງເບິ່ງຄືກັນນີ້ລະ. ເວົ້າຫຼາຍນ້ອງເອວກໍຊິຮ້າຍເດ້ ຢ້ານບໍ່ໄດ້ກິນເດ້ເນາະ ອາຍໃຫຍ່ຢູ່ວ່າຊັ້ນ. ຢ້ານວ່າໄອສະຄຣີມເພິ່ນສາມຖັງ ຄາວດຽວໝົດແວບເພິ່ນດອກເນາະ. ຢ້ານບໍ່ໄດ້ກິນບໍ? ແມ່ໃຫຍ່ມາແຕ່ທາງບ້ານ ມາຮ້ອນໆ ລົງມາຢອດມືຢອດຕີນ ຊິງກັນເຂົ້າເປັນແຖວເປັນແຖວເນາະ. ຕອນນີ້ໄອສະຄຣີມເພິ່ນປ່ອຍແລ້ວ ພ້ອມທີ່ຈະແຈກຈ່າຍຢາຍໃຫ້ພີ່ໃຫ້ນ້ອງເນາະ. ອັນຜູ້ໃດບໍ່ໄດ້ຖືກັບຈອງກໍເອົາປ້າຍໂຄສະນາເພິ່ນນັ້ນ ຄ້ຳ ບໍ່ໄດ້ມາທາງໜ້ານຳເດີພີ່ນ້ອງ ຢູ່ທາງພີ້ກໍມີພີ້. ມີຫຍັງກໍຄ່ອຍຫຼິ້ນຄ່ອຍແກງຄ່ອຍປັ່ນກັນກິນເດີ ຢ່າລືມເດີແມ່ຄ້າເດີ ເຈົ້າຈະມົວແຕ່ຂາຍຜົນລະໄມ້ເດີ ໄປເອົາໄອສະຄຣີມນຳເພິ່ນແດ່ ເປັນບຸນເປັນກຸສົນນຳເພິ່ນແດ່ເດີ ແມ່ໃຫຍ່. ວ່າຈະເອົາເຂົ້າປຸ້ນມາໃຫ້ ມັນບໍ່ມີຖົງຢາງໃສ່ ເມືອກິນຢູ່ເຮືອນເດີ. ແດງຫັ້ນນະ ໄປເອົາ ໄອສະຄຣີມຫັ້ນນະ. ເປັນບຸນເປັນກຸສົນນຳກັນເດີແມ່ເດີ. ອັນຜູ້ໃດໄດ້ຮັບໄດ້ກິນກັບຜູ້ນັ້ນ ກໍຖືວ່າເປັນຜູ້ມີຈິດໃຈໃຈສັດທາ ຊ່ວຍເຫຼືອເກື້ອກູນທຳເນາະ. ກວ່າຊິມີຄົນມີເງິນບໍລິຈາກສ່ຳນີ້ ບໍ່ໄດ້ຫາໄດ້ງ່າຍເນາະ. ກໍຂໍໃຫ້ເປັນບຸນເປັນກຸສົນອັນປະເສີດ. ເຈົ້າ ສະບາຍດີ ສະບາຍດີ. ທັງອ້າຍໃຫຍ່ເພິ່ນມາແຕ່ດົງດອກໄມ້ເນາະ. ມາຮອດມາເຖິງແລ້ວ ເພິ່ນວ່າ ໂຄສົກເອີຍ ເອີຍ ຊອງມາຮອດໄດ້ນີ້ ມາບຸນມາ ເຮີ້ຍ ຄັນເມື່ອຍໃຫ້ຕຸງຕັກຊ່ອຍເດີ. ເຮີ້ຍ ເຮີ້ຍ ກໍມື້ນີ້ກໍເປັນມື້ງາມຍາມດີ ກໍອາກາດ ຄັນເມື່ອຍໃຫ້ຕຸງຕັກຊ່ອຍ ຄັນເມື່ອຍໃຫ້ຕຸງຕັກຊ່ອຍ. ຍາອ້າຍສຸລະພົນເດີ ມາຮອດມາເຖິງແລ້ວກໍເຂົ້າໄປຮັບໄອສະຄຣີມນຳເພິ່ນເດີ ສ້າງບຸນສ້າງກຸສົນນຳກັນ ເພິ່ນກໍຍິນດີຕ້ອນຮັບເນາະ ທີ່ຈະຊ່ວຍເຫຼືອເກື້ອກູນບໍລິຈາກໂຮງທານເນາະ. ມີໄອສະຄຣີມມາຈາກປະເທດນອກເນາະ USA ນະ ສົ່ງຕໍ່ມາຈາກຕົ້ນທຶນຮອນຂອງຍາແມ່ວິໄລເນາະ ແລ້ວກໍມິສເຕີພໍ່ສົມບູນ ແລ້ວກໍມິສເຕີພໍ່ນ້ອຍເນາະ ເປັນເຈົ້າຂອງໂຮງທານ ຫຼືວ່າເປັນເຈົ້າຂອງທຶນໂຮງທານເນາະ ທີ່ມາຝາກມາໃຫ້ລູກໃຫ້ຫຼານເປັນສະພານບຸນ ຄືນ້ອງໂບຊາແນວ ແລ້ວກໍທີມງານນ້ອງດວງຕາ ພູຄຳເນາະ ຫຼາຍໆນ້ອງຫຼ້າທີ່ວ່າທຸ່ມເຫື່ອເທແຮງ ເພື່ອຊິມາແຈກຈ່າຍໃຫ້ພີ່ໃຫ້ນ້ອງເຮົາໄດ້ຮັບໄດ້ກິນນຳກັນມື້ນີ້ເນາະ. ກະບໍ່ໄດ້ຊື້ໄດ້ຫາ ເພິ່ນວ່າມື້ນີ້ແຈກຟຣີສົ່ງຟຣີເນາະ. ຄັນຜູ້ໃດມີຄວາມເຫຼື້ອມໃສສັດທາ ເປັນບຸນເປັນກຸສົນນຳກັນ ຍ່າງມາແມ່ນ ແຕ່ເພິ່ນບໍ່ໄດ້ມາໂດຍຕົວເພິ່ນເອງເນາະ ຝາກທຶນຮອນມາ. ເຈົ້າ ແລ້ວກໍມາອີກແລ້ວ ແມ່ເຖົ້າທົງ ບ້ານນາໂມງນ້ອຍເນາະ. ອັນນີ້ຜູ້ຂ້າບໍ່ກຽມກໍອ່ານໄດ້ຢູ່ດອກ ເພາະວ່າແມ່ໃຫຍ່ເຮົານີ້ຈື່ໄດ້ລູກຫຼານເນາະ. ສາທຸບຸນເດີ ມີປັດໄຈຂອງໂດຍຄອບຄົວມາກິນມາທານ ມາຕໍ່ຍອດຕໍ່ລຳ ເພື່ອຊິສ້າງສາພັດທະນາບ້ານສີສະຫວ່າງ ແຕ່ເຮົາກໍມີປັດໄຈຂອງໂດຍຄອບຄົວຢູ່ 20,000 ກີບ. ແຊບບໍ່ ແຊບບໍ່ໄອຕິມ ແຊບບໍ່ໄອຕິມ ຕົ້ນຫອມແຊບບໍ່ ໄອຕິມແຊບບໍ່ ແຊບບໍ່ໄອຕິມ ເວົ້າດັງໆ ເວົ້າດັງໆ ເລັວໆ ມະໂນເຈົ້າໃຫ້ຊື່ນບານເດີແມ່ເດີ. ໂອ້ຍ ມີແຕ່ຜູ້ຂີ້ອາຍ ບໍ່ເວົ້າຈັກຄົນ. ແກ່ຄວາມສຸກເດີແມ່ເດີ. ອັນຕະລາຍໄພທຸກຢ່າສູ່ຕົນໃຜ ຈົກຕົງໃດຂໍໃຫ້ໄດ້ພໍເງິນລ້ານ ໄອ້ຕຸງກໍຕັກບໍ່ເປັນບໍ່ ມີອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນ ສາທຸ. ເອົ້າ ເທນ້ຳໃຫ້ລາວຈຸ່ມແດ່ນະ ເທໃສ່ອັນນັ້ນນະ. ເຈົ້າ ກະ ເທໃສ່ອັນນັ້ນນະ. ຍ້າຍອອກຈາກນີ້ແລ້ວກໍຢ່າລືມເດີອີ່ແມ່ເດີ ໄປເອົາໄອສະຄຣີມນຳລູກນຳຫຼານເຢັນໆ. ໄອ້ຕຸງ ເຈົ້າຕ້ອງຂວດໃຫ້ມັນໝຸນ ຂວດໃຫ້ມັນໝຸນ. ໄອສະຄຣີມນະ ບໍ່ແມ່ນໃກ້ໆເດ້ ຜູ້ຂ້າເວົ້າຢູ່ນີ້ກໍຍັງກືນນ້ຳລາຍຢູ່ ອຽກໆຢູ່ ເຂົາເຈົ້າບໍ່ທັນມາໃຫ້ຈັກເທື່ອ. ຫາກລອງກ່ອນໝູ່ເລີຍແຫຼະ ເຮົາກໍຈົ່ງລົງແວັບກັບເອົາເພິ່ນໂລດແລ້ວ. ເຈົ້າ ເວົ້າຈອກນ້ອງສາວຫຼ້າຊື່ໆດອກ ນ້ອງໂບຊາແນວ ລາວຄົນໃຈສະປອດ ເວົ້າແນວໃດລາວກໍບໍ່ຮ້າຍດອກເນາະ. ພ້ອມດ້ວຍທີມງານ ແລະ ນ້ອງເອວບໍ ແລ້ວກໍນ້ອງລັດດາວອນເນາະ ທີມງານຂອງເພິ່ນ ແລ້ວກໍມີນ້ອງໄຊຕຸງ ເປັນຜູ້ແຈກຜູ້ຈ່າຍ. ເປັນແນວໃດກໍຈັດໄວ້ໆນີ້ເດີ ໄອສະຄຣີມນະ ລູກຫຼານຢຽບເລັບກັນ ຮ້ອນແດດກໍພໍຮ້ອນແດດນະ ມີສາມຖັງແຈກສາມຖັງ ມັນເປັນໃດນີ້. ອັນເຫັນວ່າເວົ້ານີ້ບໍ່ແມ່ນວ່າຢ້ານມັນບໍ່ໄດ້ກິນດອກ ວ່າຢ້ານມັນບໍ່ທັນກັບລູກຫຼານຜູ້ຕາກແດດເນາະ. ຜູ້ຂ້າເວົ້າແລ້ວວ່າເຕັນຫັ້ນຊິບໍ່ພໍຄົນເດີ ຈັກໜ້ອຍເຂົາເຈົ້າຊິຍູ້ຫຼັງອອກພຸ້ນແລ້ວນີ້. ຜູ້ຮັບຜູ້ກິນໄປນຳກະເລາະເບິ່ງຢາຍເບິ່ງເນາະ ເຄື່ອງຊື້ຂອງຂາຍ ຜົນລະໝາກລາກໄມ້ ມີຂອງຫຼິ້ນຂອງຫຍັງ ລູກຫຼານຢາກໄດ້ກໍຊື້ກັນໄປແຖມກັນໄປ. ເອົາໃຫ້ແມ່ເຮົາແດ່ວ່າຊະເຮີ້ຍ ໃຈເຫຼື້ອມໃສ ເອົາຂອງມາໃຫ້ແມ່ ເອົາໃຫ້ແມ່ເຮົາແດ່ ຫຼືວ່າສ່ຽງໂຊກສ່ຽງຊີເນາະ. ມາບຸນປີນີ້ເປັນຈັ່ງໃດ ໂຊກວາສະໜາເນາະ ຊະຕາເຮົາຊິເຮັງບໍ່ ຂໍໄປໃຫ້ແມ່ນຳ ປີນີ້ຊິລື່ນເກົ່າ ຫຼືວ່າພໍປານເກົ່າເນາະ. ອີຕາອັນນັ້ນເວົ້າຄືວ່າເປັນຕາໄປລອງເບິ່ງ ກໍມາລອງເບິ່ງ ຈັກເລັກຈັກນ້ອຍເນາະ ຄວາມເຫຼື້ອມໃສສັດທາ ບໍ່ມີຂອບເຂດຈຳກັດວ່າ 500 ກີບ 1,000 ກີບ 2,000 ກີບ ກໍແລ້ວແຕ່ເນາະ ຄວາມເຫຼື້ອມໃສສັດທາ ມາຕໍ່ຍອດຕໍ່ລຳ ຕໍ່ບຸນຕໍ່ກຸສົນນຳກັນເນາະ. ຄົນເຮົາໄປສະຫວັນເມືອງຟ້າ ໂອ້ຍ ມັນຂວ້ຳໝົດແລ້ວນັ້ນ ມັນຂວ້ຳໝົດແລ້ວນະ. ບາດຈະເຈັບປ່ວຍໄຂ້ຊິພໍໄດ້ເພິ່ງບຸນໄດ້ ພີ່ນ້ອງເອີຍ. ຮັລໂຫຼ ຮັລໂຫຼ ທີມງານແມ່ຄົວ ພະຊ່າງປະຖິວໄປແນວໜ້າບາດນີ້ພີ່ນ້ອງເອີຍ. ມັນຊິບໍ່ລະລາຍກ່ອນບໍ່ເນາະ? ຮັລໂຫຼ ຮັລໂຫຼ ເດີເຊ ເດີເຊ ຮັລໂຫຼ ເດີ ຮັລໂຫຼ ເດີເຊ ເດີເຊ ເດີເຊ. ໃກ້ໝົດລະບໍ່? ໃກ້ໝົດລະບໍ່? ໃກ້ໝົດຫຼືຍັງໄອຕິມເຮົານະ? ຍັງຫຼາຍບໍ່? ຮັລໂຫຼ ບໍ່ ຍັງຜູ້ຫຼັງໜຶ່ງ. ເດ້ ມັນກໍຍັງໄຄແນ່ ບໍ່ຮັກພໍ່ກັນກະດອກຕາຍ. ເອົາໃຫ້ແມ່ເຖົ້ານີ້ກ່ອນແນ່ ລາວຢືນເທິງລະນີ້. ທີມງານຢູທູບເບີມາຈາກນາມົງຄຳ ມີຫຍັງ ໂດຍ ໂດຍ ໂດຍ. ອັນແນວໃດມັນບໍ່ເປັນຕາ ເຮີ້ຍ ເອົາໃຫ້ແມ່ເຖົ້າກ່ອນແນ່ນີ້ ລາວຢືນເທິງລະນີ້ ລາວຊິເປັນລົມໃດ໋. ແລ້ວມາແລ້ວກໍລວມເຂົ້າໄປໝໍ້ເພິ່ນເດ້. ໂດຍ. ແມ່ເຖົ້າໄປກິນນຳຕິກ່ອນ. ລູກໆຫຼານໆ ຜູ້ໃດບໍ່ທັນໄດ້ຂອງຫວານເຄື່ອງກິນຂອງທານ ທີ່ເຂົາເຈົ້າມາແຈກໂຮງທານກໍມາທາງພີ້ເດີ ທາງຫົກບ່ວງໃຫຍ່ພີ້ເນາະ. ຫຼືວ່າພໍ່ ຂາຍດິບຂາຍດີພີ່ນ້ອງເອີຍ ຈະແມ່ນມັນມ່ວນ ຂາຍໄອຕິມ ໃຈຮ່ວມທຳບຸນທຳກຸສົນ ໄດ້ກິນນຳເຂົາລະບໍ່ຝົນ? ຍາມໃຫຍ່ກັນເຂົ້າມາ ຜູ້ໃດກິນນ້ຳກິນທ່າແລ້ວ ເຮີ້ຍ ເອົາໃຫ້ຫຼານເອງນະເຮີ້ຍ ຝົນນີ້ ຝົນນີ້ ນີ້ ຕາມໄຊພີ້ກໍມີ. ພໍ່ຄ້າຜົນລະໄມ້ເອີຍ ເຂົາເຈົ້າຢາກນ້ຳເຢັນ ເຈ້ ໃຫ້ບັກເຈ້ນະ ບັກເຈ້ຊິເປັນລົມແລ້ວນີ້. ເອົາມາບໍລິຈາກໂຮງທານຄືກັນ ແຕ່ວ່າເພິ່ນບໍ່ໄດ້ຍ່າງແຈກ ມີແຕ່ວ່າຜູ້ໃດຕ້ອງການຊິທຳບຸນຮ່ວມກັນ ແລ້ວມາເອົາໄປດື່ມໄປກິນ ມັນເບິດແລ້ວ. ກະສາທຸ ຂໍໃຫ້ເປັນບຸນເປັນກຸສົນແກ່ປ້າອາດເນາະ. ອັນນັ້ນ ນັ້ນ ອັນນີ້ກະຄືນ້ຳດື່ມແສງຄຳ ປ້າອາດມັນ. ເປັນໃດຄຸນໝໍ ໄອຕິມເຮົາເບິດລະບໍ່? ຄຸນໝໍສູ້ຕາຍ ສູ້ຕາຍ ສູ້ຕາຍ. ເຈ້ວອນເປັນໃດ? ຊິວພີ່ນ້ອງ ຊິວໆ ເພາະວ່າບໍ່ໄດ້ຕັກເອງ. ໄຫວບໍ່ທາງນີ້? ໝໍຍິ້ມໄຫວບໍ່? ທ່ານໝໍດວງໄປໃສລະ? ທ່ານໝໍດວງນະ ເປັນໃດຫົວໜ້າ ໄຫວບໍ່? ປວດແຂນ ປ່ຽນຄິວໃຫ້ບ່າວຕຸງເຂົ້າບາດນີ້ພີ່ນ້ອງເອີຍ. ເຈ້ອ່ອນໄຫວບໍ່? ເຈ້ອ່ອນສູ້ຕາຍ ສາຍບຸນສູ້ຕາຍວ່າຊັ້ນພີ່ນ້ອງ. ມີປັດໄຈພ້ອມດ້ວຍຄອບຄົວຢູ່ 10,000 ກີບ 10,000 ກີບ ແລ້ວກໍຕາມມາອີກດ້ວຍ. ແຫ່ກັນເທດເດີບາດນີ້ພີ່ນ້ອງ. ແມ່ອອກລຸງ ແມ່ອອກລຸງນະພາ ມາຈາກບ້ານຫ້ວຍມ່ວງເນາະ ກໍພ້ອມດ້ວຍຄອບຄົວມີປັດໄຈຢູ່ 20,000 ກີບ 20,000 ກີບ ແລ້ວກໍຕາມມາດ້ວຍເອື້ອຍນະ. ໂດຍ ສາທຸ. ແມ່ຂຽວມາຈາກບ້ານຫ້ວຍມ່ວງເຊັ່ນກັນເນາະ. ເຈົ້າ ເຈົ້າ ໃຫ້ຢູ່ດີມີແຮງເດີ. ເອົາໄອຕິມ ໄອຕິມ ເຈົ້າໄດ້ກິນໄອຕິມແລ້ວ ໄປແລ້ວ ໃຫ້ເປັນໄອຕິມ ສະພານແກ້ວ ສະພານທິບ 10 ປະການເດີແມ່ເດີ. ເຈົ້າ ເອື້ອຍຂຽວ ບ້ານຫ້ວຍມ່ວງເນາະ ມີປັດໄຈພ້ອມດ້ວຍຄອບຄົວຢູ່ 10,000 ກີບ 10,000 ກີບ. ແມ່ນ ແມ່ນເນາະ ເອື້ອຍຂຽວ. ຊຸມເຈົ້າມານຳລຸງຕັ້ງບໍ? ລາວວ່າຂ້ອຍເອົາຄົນມາຊ່ອຍສາມຄົນ ລາວວ່າເຂົ້າແລ້ວເດີ ເຂົ້າມາຊ່ອຍກັນແລ້ວເດີ. ເງິນທີ່ທານໄປແລ້ວໃຫ້ໄຫຼຄືນຄືເກົ່າເດີ ຊຸມເອື້ອຍ. ຢ່າໃຫ້ເຂົາຕັກໃຫ້ໂລດເດີ. ມື້ເຊົ້າໃຫ້ໄຫຼເຂົ້າມື້ແລງ ຢ່າໄດ້ບົກຂັນໃຫ້ເປັນບາບທັງສັບເດີ. ທັງເອື້ອຍຂຽວ ແລ້ວກະເອື້ອຍລຸງນະພາ ແລ້ວກະພ້ອມດ້ວຍເອື້ອຍມາເນາະ ມາຈາກບ້ານຫ້ວຍມ່ວງ. ເຂົາເຈົ້າກໍເດີນທາງມາດ້ວຍຄວາມເປັນຫ່ວງເປັນໃຍເຮົາ. ປີນີ້ຈັ່ງຊິໄດ້ມີດຕິ້ງ ກໍຍ້ອນວ່າ ຍັງບໍ່ໄດ້ກິນຢູ່ຕິ ຄວາມໂສກເສົ້າສະຫຼົດໃຈເນາະ ທີ່ເຮົາເສຍ ມັນຫຼາຍຄົນເຮັດໄດ້ແຫຼະ ການນຳຜູ້ໃຫຍ່ເນາະ ຄືທ່ານປະທານປະເທດ ອະດີດປະທານປະເທດ ທ່ານຄຳໄຕ ສີພັນດອນເນາະ ເພິ່ນໄດ້ສູນເສຍຈາກແກ່ເຮົາໄປໃນມື້ວັນທີ 3 ເດືອນເມສາເນາະ. ສະນັ້ນແກ່ເຮົາຈຶ່ງໄດ້ໄວ້ອາໄລທຸກເຖິງເພິ່ນ. ເອື້ອຍເນາະ ອັນໄປຈົກອັນໃຫ້ເຂົາເຈົ້າຊ່ອຍເຂົາເຈົ້າທາງນັ້ນກໍໄດ້. ເຈົ້າ ທີມງານມານຳລຸງຕັ້ງພີ່ນ້ອງ ສະຖານີເນາະ ກໍຊິມີທັງເອື້ອຍແມ່ແພ ບ້ານຫ້ວຍມ່ວງ ພ້ອມດ້ວຍຄອບຄົວກໍມີປັດໄຈຢູ່ 20,000 ກີບ 20,000 ກີບເນາະ. ສາທຸເດີເອື້ອຍເດີ. ຂໍໃຫ້ເຈົ້າມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນສົມດັ່ງມະໂນລົມເດີແມ່ແພເດີ. ປາກົດຢູ່ໃນເມືອງຄົນ ຢ່າທຸກຈົນເງິນໃຊ້ ແພສະບາຍຫຼືສ້ອຍ ນິ້ມຄອຍຫ້ອຍສັງ ປາດຖະໜາເອົາຫຍັງຂໍໃຫ້ໄດ້ດັ່ງເວົ້າ ສົມໃຈເຈົ້າປາດຖະໜາເດີ ຍາເອື້ອຍແມ່ແພເດີ. ສາທຸ. ດີ ມາ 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 ເຈົ້າ ກໍມີແມ່ເຖົ້າເສດ ບ້ານສີສະຫວ່າງແຕ່ເຮົາເນາະ ກໍພ້ອມດ້ວຍຄອບຄົວກໍມີປັດໄຈຢູ່ ບໍ່ມີ ຄົນກໍເລີ່ມຫ້ວຍແດ່ແຫຼະພີ່ນ້ອງເອີຍ. ຈັກໜ້ອຍໜຶ່ງເຂົ້າຖົງໄປຕີໄກ່ພຸ້ນເດ້ນີ້ ນີ້ປ່ຽນເງິນໃຫ້ເພິ່ນ. ອັນນີ້ຂອງນ້ອງຂຽວ 100,000. ເຈົ້າ ສາທຸບຸນເດີ ແລ້ວກໍຕິດຕາມມາດ້ວຍນ້ານ້ອງອອນ ນ້ານ້ອງສາວອອນນີ້ ອັນນີ້ລູກກົກລູກເຕົ້າຂອງອີ່ພໍ່ໜູພອນເນາະ ກໍມີປັດໄຈພ້ອມດ້ວຍຄອບຄົວຢູ່ນີ້ ທີມງານສູ້ຕາຍພີ່ນ້ອງ ພ້ອມດ້ວຍຄອບຄົວຢູ່ 100 ບາດ 100 ບາດເນາະ ເຈົ້າ ຢູ່ດີມີແຮງເດີ ເຈົ້າ ກໍຕິດຕາມມາອີກແລ້ວ ກໍພ້ອມດ້ວຍທ່ານທອງສາ ຫຼືວ່າຄອບຄົວນາງຂຽວນີ້ເນາະ ພ້ອມດ້ວຍຄອບຄົວກໍມີປັດໄຈຢູ່ 100 ບາດ 100 ບາດເດີ ໃຫ້ຢູ່ດີມີແຮງ ເປັນຜູ້ນຳພາມາ ນຳເງິນນຳທອງແສນກີບ ສາທຸ ຂໍໃຫ້ບຸນຄ້ຳນຳສູ່ ທ່ານໃດສິນໃດໃຫ້ເຈົ້າເກີດເປັນໃບສົມເດີ ນ້ອງແກ້ມເດີ ທ່ານໃດສິນໃດເກີດເປັນໃບລານ ຍາມເຈົ້າກັບເມືອບ້ານ ມີແຕ່ຄວາມສຸກ ເອົາຖ້ວຍຫຼືເອົາກ່ອງຫຍັງກໍໄດ້ ຊິຕັກໃຫ້ ໃຊ່ ໃຊ່ ຂໍໃຫ້ເງິນທອງລົ້ນ ອັນນັ້ນເດ້ ເປັນທຸກລົ້ນໄພ ຈົກຄົງໄດ້ ຂໍໃຫ້ພໍ່ແຕ່ງງານເດີ ນ້ອງແກ້ມເດີ ສາທຸ ເພິ່ນຊິບໍ່ທັນເນາະນີ້ ມາຈອກໜຶ່ງ ເຈົ້າ ນ້ອງອອນກໍມີປັດໄຈ 100 ບາດ ດຽວຢືນແປັບໜຶ່ງ ດຽວເຮົາຊິເອົາໃຫ້ ເອົາໃຫ້ລາວແດ່ເຮີ້ຍ ສາວຫຼ້ານ້ອງອອນນີ້ໄປສ້າງຄອບຄົວຢູ່ຕ່າງແດນ ເພິ່ນກໍຍັງເປັນຫ່ວງເປັນໃຍ ເປັນບຸນປີໃດເພິ່ນກໍມາເນາະ ຄັນບໍ່ມາກໍພາກພັດທະນາມາ ກໍຍ້ອນຄວາມຫ່ວງຄວາມໃຍເນາະ ຄວາມເຫຼື້ອມໃສສັດທາໃນການທຳບຸນ ມາເຮີ້ຍ ກຸສົນເນາະ ເອົາ ສາທຸບຸນ ຂໍໃຫ້ບຸນມາ ບຸນ ແຊບບໍ່ ແຊບບໍ່ ໄອຕິມນະ ໄປລະສອງສ່ຽວນີ້ ຖາມກໍບໍ່ຕອບ ຄັນເຈົ້າທານໃບຮ້ອຍ ໃຫ້ເຈົ້າເກີດເປັນໃບແສນ ຄັນເຈົ້າມີຊູ້ມີພານ ໃຫ້ເຈົ້າຮັກເຈົ້າຫໍ ແຊບບໍ່ສາວແກ້ວ ເດີ ນ້ອງອອນເດີ ໃຫ້ມີສຸຂະພາບເຂັ້ມແຂງ ມີອາຍຸວັນໂນສຸຂັງພະລັງ ສາທຸ ເຮົາໃສ່ຕົວນີ້ເດີ ເຮົາໃສ່ຕົວນີ້ ເດີລູກເດີ ຢ້ານເປັນໄຂ້ເດ້ ພາກັນກິນຕາກແດດໄດ້ ຫຍັບເຂົ້າຮົ່ມນຳລູກ ຫຍັບເຂົ້າຮົ່ມນຳ ເນາະ ກະອີງໃສ່ຄວາມເຫຼື້ອມໃສສັດທາເນາະ ເຈົ້າພາບເຈົ້າສັດທາຈາກ USA ເນາະ ທາງແມ່ຢູ່ໄດ້ ເພິ່ນມີຄວາມເຫຼື້ອມໃສສັດທາໃນການທຳບຸນທຳກຸສົນທຸກປີ ໂທບໍ່ວ່າງເລີຍພີ່ນ້ອງເອີຍ ໂພດໂພວ່າຂາຍດີ ອາຈານໂຕເລ່ນະ ມາ ອັນ ຂໍໃຫ້ໂຄສົກກ່ອນ ຂໍໃຫ້ໂຄສົກກ່ອນ ຢຸດກ່ອນທາງໜ້ານີ້ ເພາະວ່າບາງຄົນເຂົາກໍກິນໄປນຳແລ້ວ ມາພີ້ ມາພີ້ ອາຈານໂບເລ່ນີ້ຊິຂຶ້ນແທນ ເປັນຜູ້ເບິ່ງແຍງໂຮງຮຽນຕໍ່ໄປເນາະ ມາ ເອົາມາອີກ ຊິເປັນຕາບ້ານເດີ ເດີ ຫ້ອງປະເພດກະຢ່າງຢູ່ ຂ້ອຍກິນຂ້ອຍສັ່ງຢູ່ ບໍ່ໄດ້ສັ່ງຫຼາຍເດ້ ຄັນວ່າຖ່າຍໄດ້ກໍມີແຕ່ແນວແຊບໆ ວ່າເອົາ ຟັງເອົາບໍ່ໄດ້ເລີຍເນາະ ຈັກໜ້ອຍໂຄສະເນມະຕັນຍຸຕາເອົາບໍ່ໄດ້ ເພາະວ່າໂຄສະເນມະຕັນຍຸຕຸງ ເອົາພຸງເປັນປະມານບໍ່ໄດ້ເດ້ເນາະ ເອົາອີກບໍ່? ເອົາ ເຈົ້າ ເຈົ້າ ຮັບໄດ້ອີກຢູ່ໃດ ມັນຮ້ອນແລ້ວກໍມານີ້ ເຈົ້າ ໃຫ້ເຈົ້າຮັ່ງເຈົ້າມີເດີ ພີ່ນ້ອງເອີຍ ນ້ອງໂບຊາແນວເນາະ ເອົາ ນິມົນອາຈານ ເອົາບໍ່ພໍ່ສວນ ໄອສະຄຣີມນັ້ນ ເຈ້ໂບຊາແນວເພິ່ນມາແຈກອີກເດ້ ເພິ່ນວ່າ ພະອາຈານສົມປອງນັ່ງແຕ່ເຊົ້າພຸ້ນເດ້ ສະນາກອນເວງເຂົາຮັກແກ້ວນ້ອຍ ອອກໄປ ໃຫ້ເຂົາຕັກໃຫ້ແຫຼະ ໃຫ້ໃຜ ບໍ່ໃຜ ເພາະສະນັ້ນນະ ເອົາ ຕັກໃຫ້ບ່າວໄພແດ່ ເອົາແໜ້ນໆເລີຍວ່າຊັ້ນເຮີ້ຍ ເຮີ້ຍ ເອົາແໜ້ນໆເລີຍວ່າຊັ້ນເຮີ້ຍ ບ່າວໄພ ເອົາໃຫ້ຈຸກໆເລີຍເຮີ້ຍ ຍົກເມືອໝົດຖັງນະເຮີ້ຍ ຍົກເມືອບໍ່ໄດ້ ມັນໜັກ ຍັງ ອັນນີ້ໄວ້ລອບບ່າຍ ກຸມານເດີນດົງ ບໍ່ມີຫຍັງມາ ເສື້ອທີມງານເຮົາບັກຫຼາຍໜຶ່ງເຮັດໜ້ອຍຄົນເນາະ ເພາະວ່າແຍກໄປເຮັດຢູ່ເຮັດກິນນຳພີ່ນ້ອງເອີຍ ເອົາໄປ ໄປ ອ່ອນນ້ອຍກໍຈຳໄດ້ວ່າແນ່ນອນນະ ບອກແລ້ວວ່າໝໍບໍ່ຮັບ ບອກແລ້ວວ່າບໍ່ກິນຫຼາຍ ໝໍບໍ່ຮັບ. ເພາະວ່າແບ່ງກັນຫຼາຍໜ້າທີ່ ທີມງານເຮົາກໍນີ້ບໍ່ຈັກເຮັດຢູ່ເຮັດກິນ ລ້າງຖ້ວຍລ້າງບ່ວງ. ເອົາມາໃຫ້ມືກ້ອງກິນນຳແດ່ ພໍມີແຮງ. ໄປພີ່ນ້ອງ ບາດນີ້ສາວໂບຊິພາເລາະ. ບໍລິວານເລື່ອງນ້ອງໃຫ້ ທຳໃຫ້ທັງໃຫ້ແກ່ຕາເມືອງເຖົ້າເປັນລາງວັນ. ກິນລະເພື່ອນເຖົ້າ. ໂອ້ຍ ຂໍເຂົ້າມາອັນດຽວນີ້ກໍດີ. ເອົາເພື່ອນ ເອົາ ເອົາ ເອົາມາ ເອົາ ເລຍນຳກັນ. ກໍເລີຍບໍ່ໄດ້ກິນ ໃຫ້ເຂົາກິນອີ່ມສາກ່ອນ ຈັ່ງຊິໄປກິນ ຜູ້ໃຫຍ່ກິນນຳຫຼັງ. ໂອ້ຍ ເພື່ອນສັນ ສັນກໍກັດມານຳທາງແລ້ວເດ້ນີ້ ເຮົາກໍຂໍເຂົາອັນດຽວນີ້ກໍດີ. ເອີ ໃຈເດີ ໂດຍ ໂດຍ. ໄປເອົາທາງຜູ້ເພິ່ນມັນຈຶ່ງໄດ້ຫຼາຍ. ບໍ່ຢາກໄປແຍ່ງເດັກນ້ອຍ. ເດັກນ້ອຍກິນອີ່ມກ່ອນ ຜູ້ໃຫຍ່ຊິກິນນຳຫຼັງ. ໂອເຄ ຄັນຊັ້ນກໍກິນນຳກັນໄປກ່ອນຊັ້ນນະ ເລຍພຸ້ນລະໜ້ອຍ. ແມ່ນ້ອງຈັນໄປເອົາເດີ. ສະບາຍດີຊ່າງໂກະ ບໍ່ຢາກກິນໄອຕິມຂ້ອຍນະບໍ່? ໂຮງທານຂ້ອຍພຸ້ນ ໄອຕິມສາມຖັງ. ສະບາຍດີ. ນີ້ທີມງານສີຊົມພູຢູ່ພີ້ຫຼາຍ. ຫ້ວຍ ຫາເສື້ອສີຊົມພູບໍ່ຄົບເນາະ ຈັກໄປໃສແດ່. ແລ້ວເອົານ້ຳກິນນີ້ຖອກໃສ່ນະ ສະບາຍດີພີ່ນ້ອງ. ໂດຍ ເອື້ອຍພິນເດ້ ໃສ ບໍ່ເຫັນສາວພິນ. ສະບາຍດີເດີພໍ່ແມ່ພີ່ນ້ອງ. ປ້າ ເບິ່ງສາວຂາຍຕຳຫຍັງອັນນະພີ່ນ້ອງ. ຕຳປາກະເຕົາພໍ່ແມ່ພີ່ນ້ອງ. ປາກະເຕີໄດ້ໃຫຍ່ມາກ ບໍ່ເຄີຍກິນດອກ. ໄດ້ກິນໄອຕິມຢູ່ເຮີ້ຍ. ໂອ້ຍ ເຮັດແລ້ວ ແລ້ວໄປກິນຢູ່ພຸ້ນ. ເບິ່ງອັນຜູ້ຫິ້ວໃສ່ຖົງຢາງມານີ້ນີ້ ຈັກໄດ້ກິນຢູ່ບໍ່? ເອີ ເພາະວ່າອັນທີມງານເຮົານະແຍກມາເຮັດຢູ່ຄົວກິນນຳເນາະ ຕັກໄອຕິມນຳແດ່ພີ່ນ້ອງເອີຍ. ອັນນີ້ກະທີມງານແສງສະຫວ່າງໄດ໋ນີ້ ຊ່າງໂກະພີ່ນ້ອງເອີຍ ຊ່າງປະຈຳວັດ. ໄປກ່ອນ ໄປມາທາງໃດກໍບໍ່ໄດ້ ຊ່າງມາພີ່ນ້ອງ ຕ້ອງເຂົ້າໄຂ່ ໄຂ່ຄາ ຄຸ້ງຄ້າງເທົາ ເຮຫົນຫົນຫວາຍ ຢູ່ກາງປາສາດ ຮ້ອງໄຫ້ວ່າ ໂອ້ຍ ໜໍ ຕໍ່ແຕ່ສີຊົນບຸນໄຊ ຈຶ່ງເອັນດູພາມເຖົ້າ ອາໂມ ດູລາອາມາດທັງຫຼາຍ ສູ່ທັງຫຼາຍ ໝໍຢານ້ອຍກໍຈົ່ງມາພໍພັນ ຕໍ່ແຕ່ນັ້ນ ເຂົາທັງຫຼາຍຈຶ່ງຫາຢາອັນໃດກໍບໍ່ທັນ ເຂົາຂໍ້ມືມາ ແມ່ນ. ຄັນນັ້ນນະກໍປິດກ່ອນ ໄວ້ຮອບບ່າຍ. ໄອຕິມຍັງຫຼາຍບໍ່ ເບິ່ງແດ່ ຍັງຫຼາຍ. ປິດເອົາໄວ້ຕອນແຫ່ພະເວດເຂົ້າເມືອງ ບາດນີ້ເຮົາຈັ່ງແຈກ. ໃນໃສເປີດເບິ່ງດູຫາ ຊິເບິດແລ້ວນີ້. ໃຈເຈົ້າປາດຖະໜາ ເຈົ້າສະບາຍດີເດີ ນາງອ້າຍສາວ ໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນພັນ ນອນຝັນໃຫ້ໄດ້ເງິນລ້ານເດີ ອ້າຍເສີເດີ. ໂອ້ ຊິເບິດແລ້ວສອງຖັງ. ແກ້ວແກ່ນສຸພາເດດເນາະ ກໍຄືເອື້ອຍເປື່ອຍ ຫຼືວ່າແມ່ອ້ຳ ບ້ານໜອງສະໂນ ມາມີປັດໄຈເປັນກຳລັງໃຈສັດທາ ພໍ່ແມ່ຄອບຄົວ ເອີ ວ່າ ຕິດຕາມມາດ້ວຍແມ່ໄລທອງ. ອ້າວ ແຈກທາງນີ້ກ່ອນ ແຈກທາງນີ້ກ່ອນ ເບິດແລ້ວຈັ່ງປິດນີ້. ທາງນີ້ຂໍກິນວ່າ ເຮົາກໍມາຮອດເມື່ອຍ ທີມງານຊິໄດ້ຈະເມືອເຮືອນໂພດ. ຕິດຕາມມາດ້ວຍອາຈານກິດທອງ. ໂອ້ຍ ມາຈາກໜອງສະໂນ ຄືຊິເງິນຫຼາຍ ມີແຕ່ຜູ້ຊື້ທອງໝົດ. ອັນນັ້ນເອື້ອຍເປື່ອຍທອງ ແລ້ວກໍແມ່ໄລທອງ. ເຮົາຊິປິດ ເຮົາແຈກແຕ່ 10 ໂມງພຸ້ນ ແລ້ວບາດນີ້ແຫ່ພະເວດເຂົ້າເມືອງ ເຮົາຈັ່ງຊິແຈກໃໝ່. ຍາດໂລຄາຢ່າສູ່ມີມາໃກ້ ຄວາມເຈັບໄຂ້ຢ່າສູ່ມີມາບຽດມາບຽນ ວຽນມາເມື່ອໃດ ຂໍໃຫ້ເຈົ້າບຸນແກ້ວບຸນຊູນຳສົ່ງເດີແມ່ເດີ. ເຈດຈຳນົງອັນໃດ ຂໍໃຫ້ໄດ້ດັ່ງເວົ້າສົມໃຈເຈົ້າປາດຖະໜາເດີ ແມ່ໄລທອງເດີ ແລ້ວກໍອາຈານກິດທອງເນາະ. ຂອງຊາວບ້ານເພິ່ນ ຄິດເງິນໃຫ້ໄຫຼນອງ ຄິດທອງໃຫ້ໄຫຼມາ ປາດຖະໜາເອົາຫຍັງກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາເດີ ພີ່ນ້ອງເຮົາ ຊາວບ້ານໜອງສະໂນເນາະ ກໍມາໂມມາທານ ມາກິນມາທານນຳ. ຊຸມເຈົ້າໄດ້ກິນຫຼືຍັງ? ໄດ້ກິນຫຼືຍັງ? ປິດແລ້ວ ໄວ້ໃຈຮອບບ່າຍ ຮອບບ່າຍຈັ່ງມາກິນ. ມາເບິ່ງມາແຍງ ມາອຸດໜູນທຳຄຳສູ່ນຳກັນ ມື້ນີ້ກໍຖືວ່າເປັນບຸນອັນບັງເກີດແກ່ທຸກຄອບຄົວ. ເຮົາຊິແຈກເພິ່ນສອງຮອບ ຈະໄດ້ລະ ຈະໄດ້ລະ ຍັງສອງອັນວ່າຊະ. ເຂົ້າເນາະ ກໍຂໍໃຫ້ເຈົ້າລ່ຳເຈົ້າລວຍເດີ ແມ່ໄລທອງເດີ. ເຈັບມື ອໍ ເຈັບມືແລ້ວ ອໍ ເຊັດມື. ເຈົ້າເຮັດນາແລ້ວເຂົ້າສານໃຫ້ສູງພຽງ ອີກສອງອັນຄຸນໝໍ ໄດ້ເຂົ້າເຈົ້າໃຫ້ໄດ້ຄືເຫຼືອສາງເດີ ແມ່ເດີ ໃຫ້ຂາຍເອົາເຂົ້າຝາກທະນາຄານປີລະ 10. ທີມງານເຮົາເມື່ອຍແຮງພີ່ນ້ອງເອີຍ ຫຼັງຈາກພັກເບຣກ ພັກເບຣກມາເຕີມພະລັງ ບາດນີ້ມາກິນເຂົ້າປຸ້ນ ເຂົ້າປາດ ອັນນີ້ອີເພື່ອນฉัນ ສາວຈ່ອຍ ນ້ອງແຕະ ພີ່ນ້ອງເອີຍ. ເພື່ອນฉัນວ່າຊິມາເຕັ້ນກໍບໍ່ໄດ້ເຕັ້ນ ວັນທີ 8 ຈັ່ງມາເຕັ້ນ. ມາເຕີມພະລັງຮອບບ່າຍ ແຫ່ພະເວດເຂົ້າເມືອງຕໍ່. ມາພີ່ນ້ອງ ກິນເຂົ້າປຸ້ນເຂົ້າປາດ ພີ່ນ້ອງເອີຍ ແຊບໆ. ເພິ່ນກໍບໍ່ຫຼາຍເນາະ ແຕ່ກະໄປແລ້ວເພື່ອຫຼາຍເວດເນາະ. ເມື່ອຍແຮງຮ້ອນພີ່ນ້ອງເອີຍ. ທີມງານໝາກມ່ວນກໍພາເລືອກເສື້ອເລືອກແພແຫຼະ. ບໍ່ໄດ້ໃສ່ແຕ່ໝວກນະ ບໍ່ຈັກກາງຈ້ອງນຳ ບໍ່ຈັກຖືແວ່ນ ມັນແດດພີ່ນ້ອງເອີຍ ແດດແຮງພິລຶກພິລື. ຄັນຮົ່ມນີ້ກໍໄປເຊັນມາ ຍັງບໍ່ທັນໄດ້ຈ່າຍເງິນຊ້ຳ. ກິນຢູ່ເຮືອນລຸງເຄນແຫຼະ.